ເອົາຜ້າວັດມາມຸງ ໄດ້ເອົາລົງນີ້ລະ. ເອົາດຶງເຂົ້າໄປພຸ້ນອີກ. ໂອເຄ. ເບິ່ງເດ້ ໃກ້ໄດ້ໃດ. ຄືວ່າມີສາຍໄຟນຳບໍ່? ເບິ່ງເດີຫຼານເດີ. ສາຍໄຟນຳໄດ໋ ຢ້ານວ່າມັນທົບ ຢ້ານວ່າມັນອັນນີ້. ເອົາ ໂອ້ຍເນາະ ສັດວ່າພີ່ນ້ອງເອີຍ ຟ້າຝົນກໍຄືວ່າ ເປັນໃຈເຮັດຕິ ເປັນໃຈຂ້ອຍແທ້ເດ້ ເມື່ອຍເດ້. ເວລາເກົ່າ ເວລາເລີ່ມອັນກັບອັນ ມາສົ່ງໄມ້ທັງແມ່ນ້ອງເອິງມື້ວານນີ້ແຫຼະ ນີ້ກໍເນາະ ຂວບເກົ່າຂວບເລີ່ມ. ເອົາ ຕັດເອົາໂລດ ເພາະວ່າບໍ່ຕັດມານີ້ ສ່ຽວມານີ້ໃສ່ເຮືອນເຮົານີ້ ປາດໂທ້ ບໍ່ແຮງແລ້ວ ບໍ່ມີເງິນເຮັດເຮືອນໃຫ້ລາວແລ້ວ ຍົກເຮືອນນ້ອງປັອບພຸ້ນແຫຼະໃຫ້ ວ່າຊິ ຢູ່ນຳກັນກ່ອນ. ຈຳເປັນຕ້ອງຕັດແລ້ວ ທາງມັນແຄບ. ໂອ້ ເນາະ ເອົາຫັ້ນເລີຍພີ່ນ້ອງເດີເນາະ ກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນພີ່ນ້ອງເນາະ ມາຢູ່ເຂດຂອງທາງນ້ອງປັອບພີ່ນ້ອງເນາະ ພໍດີເຮົາມີນັດໝາຍກັນມື້ນີ້. ເອົາ ພໍດີນັດໝາຍກໍຄືບໍ່ຊຽງໄປສັ່ງແຮ່ກັບຊາຍ ລົດໃຫຍ່ນີ້ແຫຼະພີ່ນ້ອງ ຢ່າງລະເຄິ່ງ ຄັນຊິເວົ້າກໍຢ່າງລະ 3 ເມັດກ້ອນ ແລ້ວບວກກັບບັນດາປູນນຳເນາະ ປູນກໍ 30 ກະສອບ ປູນແດງຢ່າງດຽວເລີຍພີ່ນ້ອງ ປູນແຂງປົກ ປູນແບບວ່າເທພື້ນເລີຍ ຄັນຊິເວົ້າກັນເນາະ. ແຕ່ວ່າເບິ່ງນີ້ແຫຼະ ມັນໄປສັ່ງຕັ້ງແຕ່ທ່ຽງພຸ້ນ ຍັງບໍ່ມາຢູ່ພີ່ນ້ອງເອີຍ. ກິ້ງອີກດູຫະ ບໍ່ຊິ ຮະ ກິ້ງມຶງອີກດູ ບໍ່ກົວມັນໃສ່ນະ ກິ້ງອີກ. ຢ່າງແນ່ນອນໄດ໋ເນາະ. ເອົາເຫາະ ແຕ່ວ່າແນມເຫັນມັນມືດ ຫຼືວ່າ ໂອ້ ໂອ້ຍ ໄວ້ກ່ອນ ຈະເນາະ ອັນເຄື່ອນເລີຍຕິ. ເບິ່ງກ່ອນໄດ້ຊະ ຝົນກໍມາຊ້ຳເນາະ. ແມ່ນ ນັ້ນແຫຼະ ຈັ່ງວ່າ ໂອ້ຍ ແຕ່ງເອົາຫັ້ນແຫຼະ. ກັບງາຕົວນັ້ນພຸ້ນແຫຼະ ຜູ້ໂຊນຕົວນະ ໝ່ອງທາງໂຄ້ງ ໝ່ອງທາງໂຄ້ງພຸ້ນແຫຼະ ມັນເວລາລ້ຽວ. ໃສ່ເດ້ພີ່ນ້ອງເອີຍ. ບໍ່ເຫັນຊ້ຳເບີບໍ່ແນບລາວກະ ບໍ່ພໍ້ບໍ່ ຫຼາຍຊື່ໂພດ. ໂອເຄ ເອົາ ຮັລໂຫຼ ໂດຍເອື້ອຍ ຮັລໂຫຼ ອັນວ່າຢາກຖາມແຮ່ຊາຍນີ້ ໄດ້ມາສົ່ງຢູ່ບໍ່ມື້ນີ້? ມື້ນີ້ບໍ່ທັນ ແຮ່ຊາຍບໍ່? ໂດຍ ແຮ່ຊາຍອັນທີ່ເຮົາໄປສັ່ງກີ້ນີ້ແຫຼະ ຢູ່ບ້ານສະກີພີນນີ້. ຈະຈັກເມັດກ້ອນອ້າຍ? ຢ່າງລະສາມ ກັບປູນ 30 ສອບ. ໂດຍ ຖ້າໜ້ອຍໜຶ່ງເດ ນ້ອງຖາມກ່ອນ. ອໍ ໂດຍ ໂທເຊັກໃຫ້ແດ່ເຈົ້າ. ໂອເຄ ໂອເຄ ໂດຍ ເຮົາກຳລັງເຊັກຢູ່ ກຳລັງເຊັກເຄື່ອງ ກຳລັງເຊັກລະບົບ ວ່າຊິລວນ ຫຼືວ່າຊິໄປຕໍ່. ໄປ ລະໄປຍ່າງໄປເບິ່ງທາງນັ້ນເຮົາເນາະ. ໂອເຄ ເອົາ ນັ້ນແຫຼະພີ່ນ້ອງ. ເອົາ ຕອນອອກນຳແດ່ຫັ້ນແຫຼະເນາະ ມັນ ແນ່ມາມັນກະໂລ່ງແດ່ບາດ ໂລ່ງແດ່ກັບ ພໍໄດ້ນີ້ແຫຼະພີ່ນ້ອງ ທາງທ່ຽວມັນກໍງ່າຍແດ່. ໄດ້ຢູ່ບໍ່? ອອກແລ້ວນະ ນ້ອງນັ້ນນະ ອອກໂລດນຳມືເຈົ້ານະ ຂວາມື. ນັ້ນແຫຼະ ເອົາໂລດ. ຕົວນັ້ນແຫຼະມັນຊິຫາ ບໍ່ໄດ້ ເອົາ ໄດ້ແລ້ວບາດນີ້ ໄດ້ແລ້ວບາດນີ້ ໂອເຄແລ້ວເນາະ ໂອເຄແລ້ວ ໂອເຄແລ້ວ ກັບຕົວນີ້ ງ່າຕົວນີ້ບໍ່? ກາວິດບໍ່ອ້າຍ? ເບິ່ງຢູ່ຫະ ສັງເກດເບິ່ງຢູ່. ໂອ້ ຍຸງຫຼາຍແທ້ເນາະ ໂພດແດ່ນີ້. ໂອ້ ຍຸງແຕກກະທົບ. ເອົາແຮ່ຊາຍພີ່ນ້ອງເນາະ ກັບປູນ. ດຽວເຮົາຊິມາຈັດແຈງໝ່ອງ ອັນນ່າ ກະກຽມກ່ອນ ເພາະວ່າ ນີ້ແຫຼະພີ່ນ້ອງ ຄັນວ່າພາບຝົນຕົກລົງມານີ້ກໍໄຄແນ່ເນາະ ແຕ່ວ່າຊິໃຫ້ນ້ອງເພິ່ນຫາໄມ້ ແລະກະກຽມໄວ້ ຈັ່ງຊັ້ນຝົນຕົກລົງມາຢ່າມັນໄຫຼ. ອັນນີ້ມັນແຫ້ງແນ່ ແຕ່ວ່າມັນມີແຕ່ຂີ້ຕົມແຖວໆນີ້ຊື່ພີ່ນ້ອງ. ແຕ່ວ່າຂຶ້ນນ້ຳມັນໄດ້ ແມ່ນໂອເຄແລ້ວເນາະ ບໍ່ເຈັງ. ໂອ້ ໄດ້ຢູ່ດອກ ມັນແຂງຢູ່ຫັ້ນ ມັນແໜ້ນ. ມານີ້ທາງເຄື່ອງຈັກລົດມັນກໍໃຫຍ່ ໄດ້ຫຍັງຊິໄດ້ຢູ່ດອກ ຢູ່ທີ່ວ່າເຂົາເຈົ້າຊິມາສົ່ງໃຫ້ບໍ່ມື້ນີ້. ກຳລັງເຊັກລະບົບຢູ່ ເຊັກເຄື່ອງກ່ອນ ເຊັກເຄື່ອງ ເຊັກອັນນ່າ ພາວເວີຢູ່. ໂອ້ຍ ເອົາອອກໂລດນາຍ ອັນນັ້ນແຫຼະ ອອກໂລດ ຕອນນັ້ນມັນບໍ່ມີຫຍັງດອກນັ້ນນະ ຕົ້ນມັນຍັງຢູ່ເດ້ ເອົາແຕ່ງ່າມັນຢູ່ເດ້. ໄປເຮົາ ບາດນີ້ດຶງງ່າມັນໄປຖິ້ມ ຂະໜົມລະ ຢູ່ໃຕ້ລົດນະ ບໍ່ຕູນນະ ໄປ ປະທານປ້ອງນະ ໄປເອົາມາກິນໄປ ຢູ່ໃນຫັ້ນນະເດີ ເອົາມາກິນໂລດ. ແມ່ນແລ້ວນີ້ ເອົາ ນີ້ມັນກໍແປນແລ້ວ ເວລາລົດໃຫຍ່ລ້ຽວເຂົ້າມາ ມັນກໍຊິໄຄເດ້. ອັນນີ້ບໍ່ຕັດນີ້ ຢ້ານມັນໃສ່ເຮືອນລາວພີ່ນ້ອງ ກໍໄດ້ ເອົາມຸມນີ້ໂລດເດ້ນີ້ ຮຽບຮ້ອຍແລ້ວເດ້ນີ້ນະ. ເຂົານີ້ກໍ ໂອ້ ບໍ່ມີເງິນເຮັດເຮືອນໃຫ້ລາວຄືເວົ້າຫັ້ນແຫຼະ ຍຸງອີກຂ້ອຍ ຍຸງອີກ ນັ່ງເລ່ເຂົາຂ້ອຍວ່າ ກາຍອັນວ່າເປັນຜູ້ດີ ສຸດທ້າຍເປັນຜູ້ຮ້າຍ. ຝົນກໍຕົກຊ່ຳອີກ ອອກ ໂອ້ຍ ຊ່ຳມີດອກ ອັນສົ່ງໄມ້ແມ່ນ້ອງເອິງມື້ວານນີ້ ປ່ວຍຕິ ຮ້ອນໄວ້ເຮັດຟືນເລີຍ. ເອົາ ອາດຈະໄດ້ແລ້ວ ຫາເດ້ ຝົນມາແລ້ວ. ໂອ້ຍ ເບິ່ງກ່ອນເນາະ ພໍດີວ່າ ນີ້ແຫຼະພີ່ນ້ອງ. ລອດສຽງມາແລ້ວ. ຟັງນຳກັນ. ອ້າຍເອີຍ ກຳລັງຮອດເດີ. ມາແລ້ວ ມາແລ້ວ ກຳລັງອອກ ກຳລັງອອກວ່າຊັ້ນ. ໂອ້ ອ້າຍເອີຍ ກຳລັງຮອດເດີ. ໂອເຄ ໂອເຄ. ໂດຍເອີຍ ໂດຍ ໂດຍ ຖ້າຢູ່ເດີ. ເອົາ ພີ່ນ້ອງເອີຍ ເວລາລົດກຳລັງມາ ເພິ່ນມາແລ້ວ. ມີແຕ່ດຽວອ້າຍຊິໃຫ້ທາງນ້ອງສັງນີ້ໄປລັດຖ້າຢູ່ໜ້າທາງພຸ້ນລະເດີ. ໄປລັດແລ້ວກະ ຖ້າວ່າເຫັນລົດເພິ່ນແລ້ວ ໃຫ້ເພິ່ນບອກໂບກເຂົາເຈົ້າເຂົ້າມາພີ້ ແນະນຳທາງຫັ້ນນະ ຄັນຊິເວົ້າກະ ແຕ່ວ່າບອກລາວຢູ່ພີ່ນ້ອງ. ອັນນີ້ນັ້ນສັ່ງຮ້ານເຈ້ທາງອັນນ່າ ນ້ອງປັອບເດ້ພີ່ນ້ອງ ທີ່ຮ້ານທີ່ທາງນ້ອງເພິ່ນເຄີຍເຮັດວຽກຢູ່ນະ. ຄັນຊິເວົ້າກະຮ້ານເຖົ້າແກ່ເກົ່າຊະ. ນ້ອງເພິ່ນເຄີຍເຮັດວຽກ. ກໍເລີຍ ວຽກຕົວນັ້ນນະ. ໂດຍ ແມ່ນ ສາຂາ ນັ້ນແຫຼະ. ເອົາ ສະບາຍດີເດີພີ່ນ້ອງເດີ ເນາະ. ເອົາ ພໍດີແລ້ວພີ່ນ້ອງ ທາງປະທານປ້ອງກໍມານຳພໍດີ. ດຽວຊຽງກໍຊິລົມເພີ່ມເຕີມນຳແດ່ເນາະ ເລື່ອງຫ້ອງນ້ຳຫ້ອງໃນ. ທາງນ້ອງປັອບນີ້ແຫຼະພີ່ນ້ອງ. ເຮັດຫ້ອງດຽວບໍ່ປະທານ ຫຼືວ່າສອງ? ກໍເວົ້ານຳງົບນີ້ແຫຼະ ບໍ່ຊຽງເອີຍ. ມັນກໍຖາມວ່າພໍບໍ່ ກໍຍັງຢູ່ ເພາະວ່າກໍຄືແຈ້ງໄປຫັ້ນແຫຼະ ຢູ່ນຳຂ້ອຍມີຢູ່ 6 ລ້ານປາຍ ແລ້ວບັດນີ້ຂ້ອຍສັ່ງຊຸດນີ້ມາໃຫ້ ແລ້ວຍັງເຫຼືອຢູ່ 4 ລ້ານປາຍ. ບໍ່ພໍແລ້ວຊະເນາະ. ສະເພາະຄ່າສ້າງນີ້ກໍຍັງ ເວົ້າເລື່ອງຫ້ອງນ້ຳນີ້ 30,000 ບາດຂຶ້ນໄປ. ແມ່ນ ອັບໆນະ ລວມຄ່າສ້າງ ບວກຄ່າສ້າງອຸປະກອນຕ່າງໆເນາະ 30,000 ບາດ. ກໍເລີຍມີຄວາມຄິດວ່າເຮົາເບິ່ງຕາມງົບເຮົາ ກໍເລີຍວ່າຊິເອົາແບບຫ້ອງອາບ ຫ້ອງຖ່າຍ ໃຫ້ຢູ່ກັນນັ້ນແຫຼະ ຄືເຮົາເຮັດທົ່ວໄປນະ ບໍ່ຊຽງ. ຂະໜາດກໍຊິເອົາ 2 ແມັດຄູນ 2 ແມັດ 50 ຫັ້ນແຫຼະ ຄືເຈົ້າເຮັດຫັ້ນແຫຼະ. ອັນນີ້ກໍ ຖ້າວ່າມີຫຍັງເພີ່ມເຕີມຈັ່ງໃດ ອາດປ່ຽນແປງກໍໄດ້ເນາະ. ແມ່ນໆ. ອໍ ຖ້າວ່າມີງົບມາເພີ່ມເຕີມ ຫຼືວ່າໃດແບບ ເອົາ ຢາກເຮັດໃຫ້ແຍກເປັນສອງຫ້ອງ ຫ້ອງອາບ ຫ້ອງຖ່າຍ ຫ້ອງໜຶ່ງ ກໍແຍກກັນເປັນສອງກໍໄດ້. ແຕ່ວ່າຢູ່ໃນຖານດຽວກັນເນາະ. ໃນຖານດຽວກັນ. ຢູ່ໃນຖານດຽວກັນ ແຕ່ວ່າຫ້ອງອາບກັບຫ້ອງນ້ຳກັບຫ້ອງຖ່າຍນີ້ຄົນລະອັນນີ້ກັນ. ແມ່ນ ແຍກກັນ ແຕ່ວ່າມີງົບພໍເພີ່ມເຕີມ ໂດຍ ມີການປ່ຽນແປງນະ. ອັນນີ້ກໍຈັ່ງວ່າກັນ ດຽວຈັ່ງໃດກໍດຽວເຮົາຈັ່ງຄຸຍກັນຊັ້ນນີ້ເນາະ. ແມ່ນໆ. ນີ້ກໍຈັ່ງວ່າກັນຊະພີ່ນ້ອງເອີຍ. ແຕ່ວ່າເວົ້າເລື່ອງງົບນີ້ ເຮົາບັດຫ້ອງດຽວເນາະ. ແມ່ນ. ເວົ້າເລື່ອງງົບ ມັນມີ ມັນຄືຮູ້ຫັ້ນແຫຼະ ທີນີ້ກໍຈັກຊິໄດ້ສ່ຳໃດແລ້ວ ບໍ່ຊຽງເອີຍ. ກໍເລີຍເອົາສ່ຳທີ່ເຮົາມີຫັ້ນແຫຼະ ງົບກໍສັ່ງມາກ່ອນ. ໂດຍ. ໃຫ້ມັນເຫັນທີລະຢ່າງລະຢ່າງໄປກ່ອນຫັ້ນນະ. ໃຫ້ມັນໄດ້ທີລະຢ່າງມາກ່ອນ. ໂດຍ ໂດຍ. ຄ່າສົງຄ່າສ້າງກໍຍັງຫັ້ນແຫຼະ ຕົວນີ້ກໍໄດ້ ຍັງຫຼາຍເນາະ. ຍັງຫຼາຍ ຍັງຂາດຫຼາຍຢູ່. ກຳລັງເລີ່ມນະພີ່ນ້ອງເອີຍ ຄັນຊິເວົ້າກັນເນາະ. ເລີ່ມ ກຳລັງເລີ່ມ. ເນາະ ເອົາຊະເນາະ ດຽວລໍກ່ອນພີ່ນ້ອງເອີຍ ນີ້ລະ ເບິ່ງນຳກັນ ດຽວມີແຕ່ວ່າປູນເຮົານີ້ຊິໄດ້ ໄປຍ່າງມາພີ້ກ່ອນ ຍຸງມັນຄືຫຼາຍແທ້ ມາພີ້ກ່ອນ. ໄດ້ກະໃສ່ກ່ອນ ເພາະວ່າມາກໍຕ້ອງຄອຍຫຼັກຢູ່ນີ້. ແມ່ນລະ ຖອຍຫັກເຂົານີ້ໂລດເດ້ນີ້. ແມ່ນ ເຄຍພື້ນທີ່ກ່ອນ. ເອົາເລີຍ ມາເລີຍ ມາແລ້ວ. ເອົາແມ່ ລົດອັນຫົວໜ້າບໍ່ນີ້? ມາແລ້ວພີ່ນ້ອງເອີຍ ໄປເບິ່ງກ່ອນ ເພາະວ່າມັນຄືເວົ້າຫັ້ນນະເນາະ. ເບິ່ງເດີຫຼ້າເດີ. ລົດໃຫຍ່ໄຄຢູ່ພີ່ນ້ອງ ເຄື່ອງແຮງ. ຕອນທີແລກຄິດວ່າພັງມື້ອື່ນພີ່ນ້ອງ ກໍເລີຍຕັດສິນໃຈມື້ນີ້ແຫຼະພີ່ນ້ອງເອີຍເນາະ. ອັນນີ້ເຖົ້າແກ່ເລີຍນີ້. ອໍ ສາຍໄຟ. ເຖົ້າແກ່ເກົ່າ. ສະບາຍດີ. ເອົາ ແມ່ນບໍ່? ແມ່ນ. ຮູ້ຈັກກັນຢູ່ເນາະ? ໂດຍ. ຮູ້ຈັກກັນຢູ່ພີ່ນ້ອງເອີຍ. ເອົາ ຫັ້ນລະ ລໍເບິ່ງກ່ອນກໍໄດ້ ອ້າຍ ທາງເຂົ້າ ຂຶ້ນມານີ້ໄດ້ຢູ່. ໃຫ້ລາວຖອຍດັງເຂົ້າໝ່ອງໂຊນຕົວນັ້ນ ໃຫ້ນ້ອງປັອບເດີ ບອກອ້າຍລາວແດ່ ຖອຍຫຼັງລາວກໍ ເພິ່ນເວົ້າພາສາລາວບໍ່ຄ່ອຍເປັນ. ຫຶ? ເພິ່ນເວົ້າພາສາລາວບໍ່ຄ່ອຍເປັນ. ຈັ່ງວ່າຊະໄປ. ໂອ້ໂຫ ເວົ້າຄືກັນແລ້ວບັດນີ້. ແລ້ວດຽວຖາມທາງອັນອ້າຍເພິ່ນເດີ ທາງວ່າປະທານຫັ້ນກໍໄດ້. ບໍ່ໂຕນຈັດແຈງໝ່ອງລົງຫັ້ນນຳນີ້ເດີ. ເອົາ ບໍ່ຕູນຮູ້ພາສາຫວຽດບໍ່? ໃຜ? ບໍ່ຕູນຮູ້ພາສາຫວຽດບໍ່? ໂອ້ ໄດ້ຢູ່ໃດ໋. ໄດ້ບໍ່? ເວົ້າພາສາຫວຽດໄດ້ເດ້ ປະທານນະ. ເອົາ ພີ່ນ້ອງເນາະ ຖືວ່າເປັນວັນທີ່ລໍຄອຍອີກອັນນ່າ ເຂດໜຶ່ງເນາະ. ອັນນີ້ກໍເພາະວ່າທາງຜູ້ຊຽງກໍແຈ້ງພີ່ແຈ້ງນ້ອງໄປນີ້ແຫຼະເນາະ ກໍເລີຍມື້ນີ້ເບິ່ງຕາມສະພາບຟ້າຝົນອາກາດ ກໍຕັດສິນໃຈກໍເລີຍນີ້ແຫຼະພີ່ນ້ອງເອີຍ ໄປສັ່ງມາແຮ່ກັບຊາຍ ເບິ່ງນຳກັນເນາະວ່າຊິຫຼາຍຫຼືໜ້ອຍ ກໍຢ່າງລະ 3 ເມັດກ້ອນ ກໍຊິຫຼາຍເຕີບດອກພີ່ນ້ອງ ສຳລັບທາງເທພື້ນເນາະ. ຝົນກໍມາແລ້ວ ໂອ້ຍ ສັດເນາະ. ເອົາ ລອງເບິ່ງພີ່ນ້ອງເອີຍ. ໄມ້ທາງແມ່ນ້ອງເອິງກະຄົບແລ້ວພີ່ນ້ອງ ຮຽບຮ້ອຍແລ້ວເນາະ. ສົ່ງຄົບຮຽບຮ້ອຍແລ້ວ ເຫຼືອແຕ່ທາງເສົາ ທາງເສົາກຳລັງເທຢູ່ ຟັງເບິ່ງອີກມື້ສອງມື້. ຝົນຕົກແດດ ມັນບໍ່ແມ່ນຕົກແບບແຮງດອກພີ່ນ້ອງ ຕົກແບບວ່າຕາມມຸນມິດ. ໂອ້ຍ ຝົນມີຕົກເອງ. ດຽວມັນຕົກແດດຊື່ໆນະ ມັນອັນນັ້ນ. ຈັກໜ້ອຍກໍເຊົາແລ້ວ. ໄປແລ້ວ ດຽວຊິໄດ້ອັນນ່າ ຕຽງນັ້ນນະ ດຽວຊິໄດ້ເອົາຮອງປູນເດີນ້ອງປັອບ ບັດນີ້ເດີ ໂຈມເຂົ້າໄປໝ່ອງກາງເລີຍ ກາງມຸມສຸດ ເພາະວ່າປູນມັນມີຢູ່ 30 ສອບພຸ້ນເດ້. ປູນບໍ່? ປູນ. ຕຽງນັ້ນກະຊິໄດ້ເອົາໃຫ້ປູນນັ່ງກ່ອນ ນອນກ່ອນ. ບໍ່ເປັນຫຍັງດອກເນາະ ເພາະວ່າມັນບໍ່ມີ ຄັນວ່າໄວ້ລຸ່ມມັນຊິປຽກເດ້. ເອົາ ເຂົາເຈົ້າຊິຖອຍອອກມາຕິ. ຈັ່ງວ່າເດີ ຖອຍກະລອງເບິ່ງ ຊີວິດກະຊິໄດ້ຢູ່ມັ້ງ. ທາງບ່ອນນີ້ພັດເຈື່ອນໜ້ອຍດຽວເນາະ. ເອົາ ລອງເບິ່ງ ລອງເບິ່ງພີ່ນ້ອງເອີຍ ໄດ້ຢູ່ບໍ່? ວລາວຄືບໍ່ເອົາໜ້າເຂົ້າມາໂລດເນາະ ຫຼືວ່າ ຂ້ອຍມັນຍາກໆເດ້. ອ່ະ ເບິ່ງນຳກັນ. ບິດຊ່ວງນີ້ກໍກັບໝ່ອງກົກຫັ້ນກໍແມ່ນຮຽບຮ້ອຍເລີຍນະ. ໄປ ເອົາ ໄດ້ຢູ່ດອກ. ເອົາ. ໂບມເລີຍ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ໂອ້ຍ ມັນຊິໄດ້ເທລົງນີ້ຊະ ບໍ່ຈັກອັນນີ້. ໄປຕະຫຼອດເລີຍ ມັນວິດ ມັນຢູ່ແລ້ວມັນຍຸບລົງໂລດ. ຍຸບໂລດແຫຼະ ຍຸບເດ້. ລອດຢູ່ບໍ່ນີ້? ວ່າມັນບືນໄປວິດ. ສະແດງວ່າດິນຖົມນະແຖວນີ້ເນາະ. ພໍລົດ ພໍລາວອະໄລອີກ. ຫຶ ຕົກໃຈເດ້. ລາວທາງແຮງໄດ້ຢູ່ ຄ່ອຍ. ບໍ່ ຄັນເອົາໜ້າມານັ້ນມີສ່ວນຢູ່ເນາະ. ບໍ່ໄດ້ແລ້ວນີ້ ປະທານຮຽບຮ້ອຍບາດນີ້ ຮຽບຮ້ອຍແລ້ວນ້ອງປັບບາດນີ້. ເອົາຫົວເຂົ້າ ເອົາຫົວເຂົ້າຫັ້ນນະ. ເອົາຫົວເຂົ້າເລີຍ ບໍ່ນະ ມັນວິດ ຫົວເຂົ້າມັນແຮງເນາະ ລາວຮັບແຮງມັນກໍຊິໄປກວ່າ. ເຮົາຢາກເບິ່ງທາງເດ້ ມັນກໍຍາກ. ຕັ້ງບໍ່ໄດ້ຈັງຫວະ. ເລື່ອງຂອງຈໍດາວມັນດີເກືອບ. Đâu đi, vô đâu nào. Chớ lắm, quay đâu được. Quay. ແນວໃດສະເຮົາບາດນີ້? ໄດ້ບໍ່? ເອົາສຽມມາຂຸດ ຂຸດກໍບໍ່ໄດ້ຫຼອກ ມັນໂບມຮຸນແຮງອີ່ຫຼີເນາະ ເບິ່ງ. ໂອ້ໂຫ ແຕກເບິດວ່າແຜ່ນດິນໄຫວ. ໂອ້ຍ ເມື່ອຍເດ້. ເອົາໄມ້ເອົາ ໄມ້ມາຮອງບໍ່? ໄມ້ຮອງລໍ້ນີ້ບໍ່? ເອົາມາເບິ່ງດູຊະ. ແນວໃດ ເອົາໄມ້ໂຕອັນຂັ້ນຢູ່ຫັ້ນບໍ່? ບໍ່ໄດ້. ມີຊາຍນຳບໍ່? ປູນ ແຮ່ ຊາຍ ສາມຢ່າງ. ຈັ່ງຊັ້ນອັນ ເອົາລົງປູນ ເອົາປູນລົງກ່ອນຊິບໍ່? ໃຫ້ມັນເບົາລົດກ່ອນ. ຈັ່ງວ່ານີ້ແຫຼະ ໃຫ້ເຂົາເຈົ້າແບກເອົາເນາະ. 30 ສອບນີ້ກໍເບົາເຕີບໜຶ່ງຢູ່. ເອົາເບິ່ງກ່ອນຊະພີ່ນ້ອງ ຈັດແຈງເບິ່ງກ່ອນ. ເອົາ ພີ່ນ້ອງເອີຍ. ສີນັ້ນເນາະ ສີໄຂ່. ບໍ່ໄດ້ ແຕ່ມາຍົກລົງ ຍົກລົງນີ້. ບໍ່ໄດ້ດອກ ຍັງ ໂອ້ຍ ຍັງລົງຫຼາຍເນາະ. ເວົ້າຍາກວ່າຢູ່ພຸ້ນ ຍັງ ມັນຊິຕິດຄານມັນເດ້ຫາ ພໍກ່ອນ ໃຫ້ລາວລົງໜ້າລົດ. ລົງໄປ ໄປໃຫ້ອັນນ່າ ໃຫ້ລາວເອົາປູນລົງມາກ່ອນໄປ. ເອົາປູນລົງມາແລ້ວກະຈັ່ງເອົາອັນນີ້. ມັນລົງຫຼາຍເດ້ນີ້. ມີປູນຢູ່ບໍ່? ປູນເອົາມາຢູ່ບໍ່? ລາຈຸກ 30 30 ໝົດແລ້ວ ເຮົາສັ່ງ 30 ເດ້. ມີແຕ່ມັນຊິລົງຫຼາຍແລ້ວນີ້ ຈັກໜ້ອຍຊິຫາລົດຟອດແລ້ວມາດຶງນີ້. ພີ່ນ້ອງເອີຍເນາະ ແລ້ວບາດນີ້ງ່າຍຄືຄິດຈຸກດິ ມັນຫຍັງກໍໄດ້ ຍາມຟ້າຍາມຝົນນີ້ ເອົາ ໂອ້ຍ ພີ່ນ້ອງເອີຍເນາະ ຜ່ານໄປເກືອບເຄິ່ງຊົ່ວໂມງ ເກືອບຊົ່ວໂມງໜຶ່ງ ນັ່ງຖ້າ ຟ້າຝົນກໍຕົກ ລົມກໍມາ ອັນນ່າ ປູນເຮົານີ້ກໍ ນີ້ແຫຼະ ເອົາມາໄວ້ໃຕ້ນີ້ກ່ອນ ອັນນີ້ລືມລຽງໄວ້ດີໆເດີ ນີ້ເດີ ໂລລາເດີ ຫາແນວມາປຸກໄວ້ຈັກປີໄດ໋ ບໍ່ແມ່ນເຮັດແນວນີ້ໄດ໋ ມັນປຽກໄດ໋ ແລ້ວຈຶ່ງລຽງຂຶ້ນ ແລ້ວຈັ່ງປຸກໃໝ່ເດີ ໄປ ບາດນີ້ ສຸດທ້າຍ ທ້າຍສຸດແລ້ວນີ້ ອາດຈະໄດ້ປຶກສາກັນກ່ອນ ນ້ອງປັອບມານີ້ກ່ອນ ກັບທາງຍາດພີ່ນ້ອງຫັ້ນແຫຼະ ມັນເຂົ້າບໍ່ໄດ້ເດ້ ຊິເຮັດແນວໃດຊະ ຄັນເຂົ້າບໍ່ໄດ້ ມີແຕ່ວ່າຈຳເປັນແລ້ວເອົາລົງນີ້ ແລ້ວກະຂົນໄປພຸ້ນແຫຼະບາດນີ້ ຂົນມື້ເລັກມື້ນ້ອຍເນາະ. ເອົາລົດໄຖຂົນໄດ້ບໍ່? ບໍ່ຊິໃສ່ລົດໄຖ ໄດ້ບໍ່? ໂອ້ຍ ໃຊ້ລົດໄຖນີ້ ຖອຍນີ້ ເຫັນບໍ່ ເຂົາວ່າລົດໄຖ ລົດໄຖ ລົດໄຖນາ ລົດໄຖນາມັນກໍຕ້ອງເອົາແຮ່ລົງກ່ອນ ແລ້ວຈັ່ງມາຂົນນຳຫຼັງ ມັນໄດ້ຫຍັງນີ້ ມັນຊິເອົາລົດໄຖນາມາຈອດເຂົານີ້ໃຫ້ມັນລ່ຳລົງນີ້ ມັນບໍ່ໄດ້ ໝຸ່ນແລ້ວອະ. ນີ້ກໍຢ້ານເຂົາໃຫ້ທາງເຂົາ ເຂົາໄປ ເຈົ້າໄປເວົ້າແນວນັ້ນມັນກໍບໍ່ໄດ້ແລ້ວ ມັນເຫດມັນມາແລ້ວເນາະ ມັນກໍເບິ່ງແຍງກັນຫັ້ນແລ້ວເນາະ. ເອົາລົດນ້ອຍກໍ ລົດໄຖເດ້ ອ້ອມໄປນີ້ກໍໄດ້ຢູ່ ອ້ອມມານີ້ຂຶ້ນນີ້ ເອົາແນວນີ້ ໄປບໍ່ໄດ້. ໂອ້ຍ ປຶກສາຫາລືກັນນີ້ແຫຼະວ່າ ພໍເພິ່ນເອົາລົງແລ້ວ ເຮົາຫາລົດມາແກ່ເອົາໄປໄວ້ອີກໝ່ອງໜຶ່ງກໍໄດ້ ເອົາໄປໄວ້ສາມສີ່ມື້ເນາະ. ກໍເຂົ້າໃຈຢູ່ວ່າມັນເປັນທາງທ່ຽວ ແຕ່ວ່າມັນເຫດມັນເປັນແບບນີ້ລະ ກໍຕ້ອງເຂົ້າໃຈກັນແມ່ນບໍ່ລະ ບໍ່ແມ່ນວ່າຊິມາເວົ້າມັນບໍ່ໄດ້. ມັນບໍ່ມີໃຜຢາກໃຫ້ມັນເປັນແບບນີ້ດອກ. ອັນນີ້ໄປໜ້າກໍບໍ່ໄດ້ເລີຍພີ່ນ້ອງ ໄປຫຼັງນີ້ກໍບໍ່ໄດ້ ມັນຕົກຢູ່ນີ້ເລີຍ. ມີແຕ່ລ່ຳລົງນີ້ແລ້ວກໍ ເຈົ້າລົດໄຖເອີ ຂົນເອົາ ເຈົ້າລົດໄຖເອີ ເຈົ້າລົດໄຖແກະເຂັນຖອຍ ຄັນເຕະຖອຍ ນະ ເປີ ເອົາເຄິ່ງກ່ອນ ເອົາເຄິ່ງກ່ອນ ເອົາລົງຢູ່ນີ້ກໍໄດ້ບໍ່ ຂຶ້ນລົດໄຖອີກ ເຂົ້າເທື່ອນີ້ ລົດໄຖຖອຍໄປ ເອົາເຄິ່ງໜຶ່ງ ແມ່ນ ມັນຕ້ອງແນວນັ້ນຢູ່ແລ້ວເນາະ ມັນກໍຕ້ອງເທລົງກ່ອນ ແລ້ວກໍເອົາລົດແກ່ເຂົ້າໄປໄວ້ທາງໃນອີກ ນັ້ນແຫຼະ ໃຫ້ມັນເບົາໆກ່ອນ ຈັ່ງຄ່ອຍ ເບົາ ແມ່ນ ບໍ່ແຮ່ ມັນຈຳເປັນ ມັນຕ້ອງຢູ່ແຖວນີ້ຢູ່ແລ້ວ ແມ່ນ ມັນເຫຼືອເທົ່າໃດກໍຈັ່ງວ່າກັນ ກວດໄປຫັ້ນລະ ກວດໄປຕັກໄປ ບໍ່ ຄັນວ່າແລກໆເລີຍ ລາວໜ້າເຂົ້າໄປ ລາວຫັກເຂົ້າພຸ້ນ ຖອຍລົງພຸ້ນນັ້ນໄດ້ ມັນມາຜິດເກມໂຕນີ້ແລ້ວ ໂຕນີ້ນະ ບອກໃຫ້ລາວໜ້າເຂົ້າ ລາວມັນຍັງຖອຍຫຼັງເຂົ້າມາ ຖອຍຫຼັງ ມັນບໍ່ມີແຮງລະບົບໃນການຂັບເຄື່ອນນະ ມັນຕິດບາດນີ້ ບວກກັບດິນໂລມແດ່. ໄປ ແນວໃດເຮົາ ດຽວເອົາລົງແລ້ວກໍຍັງພາກັນຂົນຊ່ອຍກັນແລ້ວ ມື້ເລັກມື້ນ້ອຍ ມັນກໍບໍ່ໄດ້ຫຼາຍປານໃດດອກ. ໄດ້ຢູ່ດອກ ຫຼາຍຄົນຢູ່ເດ້ ຕ່າງຊ່ວງນີ້ກໍໄດ້ແລ້ວເນາະ ຊ່ອຍກັນ ແມ່ນ ຊ່ອຍກັນໄປ ເຮັດໄດ້ຊິໄດ້ ມັນນັ້ນແຫຼະເດ້ ມັນກາແຫຼະ ເຮົາກໍຢາກໃຫ້ມັນຮອດຈອດເຖິງຫັ້ນແຫຼະ ແລກວ່າຊິເອົາມາເຂົ້າຮອດ ບໍ່ໄດ້ເລີຍ ພີ່ນ້ອງ ຕິດເລີຍ ຕິດນີ້ເລີຍນີ້ ໜັກ ລ່ອງເລີຍ ບວມ. ເນາະ ໄປຫັ້ນລະ ມັນອັນນັ້ນພີ່ນ້ອງເອີຍ ຕ້ອງເຮັດກັບຟ້າກັບຝົນໄປເລື້ອຍ ຄືບໍ່ຊຽງເວົ້າຫັ້ນແຫຼະ ມີແຕ່ເອົາເທລົງນີ້ເລີຍຊະ. ແລ້ວຈັ່ງພາກັນຂົນເອົາ ຊ່ອຍກັນ ມື້ລະເລັກມື້ລະນ້ອຍເນາະ ຂົນຊ່ອຍກັນ ຄັນວ່າທາງທ່ຽວນັ້ນກໍ ບອກເພິ່ນກ່ອນຫັ້ນລະ ມັນເຫດມັນເປັນແນວນີ້ນີ້ເດ້ຊະເນາະ. ອັນປູນແລ້ວຈັ່ງທ່ອນຂຶ້ນອັນນັ້ນເດີຫຼ້າເດີ ທ່ອນຂຶ້ນແລ້ວກໍຈັ່ງອັນນີ້ປົກໄວ້ ດຽວມັນຊິປຽກ ເພາະວ່າປູນນີ້ມັນແຂງ ມັນບໍ່ຄືແຮ່ກັບຊາຍ ອັນກັບອັນນີ້ເດ້ ມັນຖືກນ້ຳນີ້ມັນຈະແຂງໂຕ. ເອົາໄປເນາະ ໃສຊິເອົາແນວໃດຕໍ່ບາດນີ້ ໄປບໍ່ໄດ້ແຫຼະ. ເອົາຜ້າວັດມາມຸງ ໄດ້ເອົາລົງນີ້ລະ. ເອົາດຶງເຂົ້າໄປພຸ້ນອີກ. ໂອເຄ ເອົາບາດນີ້ ລາວກໍຈັ່ງເອົາຜ້າວັດປົກກວມເລີຍ ຈະຈັ່ງຄ່ອຍພາກັນຍູ້ເອົາ. ເຮັດແນວໃດພີ່ນ້ອງເອີຍ? ວ່າຍັງບໍ່ໄປຢູ່. ລົງປານນີ້ຍັງບໍ່ໄປຢູ່ ຫຼືວ່າມັນເບົາແລ້ວຍັງຍາກບໍ່? ຊິບໍ່ໄດ້ເອົາ ຊິບໍ່ໄດ້ອັນນ່າ ເອົາລົດຟອດມາດຶງຊະບໍ່? ລົດຟອດແລ້ວມາດຶງຊະ. ມັນໂລ່ນແລ້ວ ມັນນັ້ນແຫຼະເນາະ. ແລ້ວເອົາເທລົງນີ້ ແລ້ວຈັ່ງພາກັນເຄື່ອນຍ້າຍເອົາ. ຫາແນວມາຮອງແລ້ວວ່າມັນມື່ນມັນຫຍັງ ກະທາງນັ້ນກະເອົາດິນເອົາຫຍັງໄປໃສ່ ໃຫ້ມັນກັດເປັນຫຍັງ ປັບ ເອົາຕົວນີ້ດຶງຂຶ້ນນັ້ນລະ ບໍ່ໃຫ້ນ້ຳມັນເຂົ້າ. ໂອ້ ເຮັດຄອງລົງໄປພຸ້ນ ບາດນີ້ຂຸດລົງໄປພຸ້ນ. ໂອ້ ຖືວ່າສຸດຂີດເລີຍ. ເອົາໄມ້ມາຮອງຕີນມັນ ຫຼືວ່າເອົາຫຍັງກໍໄດ້ໃສ່ຮອງ. ໄມ້ນີ້ຍູ້ລົງນີ້ໂລດເປັນຫຍັງ? ມັນຕີນຫົວບໍ່? ຂຸດລົງກ່ອນນີ້ໄດ້ ຕີນລົດມັນຢູ່ເທິງ. ເດ້ ຊາຍລາວຄືບໍ່ເອົາລົງອີກຊັ້ນ? ລອງກັນດູ. ລອງເອງບາດນີ້ບໍ່? ນະ ຈຳເປັນລະ ຄ່ອຍໄປລະເນາະ ໄດ້ດອກ. ວ່າເອົາໄມ້ຮອງເອົາ ຫຼືວ່າເອົາດິນຮອງກໍໄດ້ຢູ່ ແຕ່ວ່າລາວບໍ່ໃຫ້ເອົາຮອງ ເຮົາຢ້ານຕິດລົດຮົ່ວ. ມີແຕ່ວ່າເຮັດແນວໃດຊະພີ່ນ້ອງເນາະ ຕາມນັ້ນລະ ດຽວຄ່ອຍຂຸດຄ່ອຍອອກໄປບາດນີ້ ມີແຕ່ວ່າເຮົາກໍຈັ່ງວ່າຈັ່ງຄຸຍນຳກັນບາດນີ້ພີ່ນ້ອງເນາະ. ອັນນ້ອງປັອບ ໄປເອົາບິນນຳລາວມາຢູ່ໄປ ບິນຈ່າຍເງິນ ໃຫ້ເພິ່ນຂຸດໄປຫັ້ນແຫຼະພີ່ນ້ອງເນາະ. ເຮົາກໍ ຄັນວ່າຊິຢູ່ເບິ່ງເຫິງແລ້ວກໍຢ້ານວ່າມັນຈັກຍາມໃດພີ່ນ້ອງເອີຍ ແຕ່ວ່າແຮ່ຊາຍນະເທລົງນີ້ຢູ່ແລ້ວ ເຂົາເຈົ້າຂົນໄປ. ເອົາອີກບາດນີ້ພີ່ນ້ອງເອີຍ ເຮັດ ໂອ້ ບໍ່ໄດ້ເລີຍເນາະ. ເຮັດ ໄປແລ້ວ. ຕີງເລີຍ. ເອົາ ພີ່ນ້ອງເນາະ ດຽວຈັ່ງໃດກໍໄດ້ລະ ມີແຕ່ວ່າດຽວມາແຈ້ງຍອດນຳກັນ. ນັ່ງລົງນີ້ກໍໄດ້ເນາະ ເຈົ້າ ມັນເປື້ອນໄດ້ເຮັດແນວໃດ. ໂອ້ຍ ພີ່ນ້ອງເອີຍເນາະ ຄັນວ່າລາວເອົາໜ້າເຂົ້າມາບອກແຕ່ແລກນີ້ກໍຊິຜ່ານແຕ່ເຫິງແລ້ວ ແຕ່ວ່າອັນນີ້ລາວບັດຄືວ່າແຫຼະ ຄົນຫວຽດພີ່ນ້ອງເອີຍ ເຂົ້າໃຈຍາກ ເວົ້າຍາກ. ບໍ່ ເຂົາເຈົ້າບອກວ່າແບບໃຫ້ຂ້ອຍອອກວ່າຈັ່ງຊີ້ ໃຫ້ປິ່ນໜ້າ ແລ້ວເປັນໄປບໍ່ໄດ້ນີ້ ເຂົາເຈົ້າແບບຊິຖອກຖິ້ມເລີຍ. ບໍ່ ໃຫ້ໜ້າມາຫັກເພິ່ນ ເນື້ອທີ່ມັນຫຼາຍຢູ່ເດ້ ໜຶ່ງມາມັນກໍຊິແພງ. ໂອ້ ຫັ້ນເດ້ ໄດ້ແລ້ວ. ຜ້າບັດເຮົາມີອີກຢູ່ບໍ່? ເບິດແລ້ວບໍ່? ແລ້ວກໍເພິ່ນຊິຢືມຜ້າບັດມາບໍ່? ເອົາຂຶ້ນ ບໍ່ ຄັນວ່າມີຜ້າບັດເອົາໄປຮອງຊາຍໄວ້ຊະ ມັນຈຶ່ງບໍ່ເຫ່ຍ. ໄປ ເອົາຜ້າບັດຫັ້ນນະໄປຮອງຊາຍຫັ້ນ. ດຽວຈັ່ງຄ່ອຍຂຸດເນາະ. ຜ້າບັດ ໄປຢືມຜ້າບັດໃຜກໍໄດ້ໄປ. ເອີ ນີ້ໄປ ມາປູນີ້ ປືນເກົ່າໆ ຂອງລອກເອົາໃຫ້ເດີຊະ. ເອີ ເອົາປູ ປູ. ປູແລ້ວກັນ ໃຫ້ດຶງຕົວນີ້ອອກມາອີກແດ່ ເອີ ດຶງຕຶງໆແດ່ ດຶງຕຶງໆແດ່. ເອີ ຢ່ອມຫັ້ນແຫຼະ. ເອົາ ບາດນີ້ ແລ້ວຈັ່ງປົກເອົາ ໃຫ້ກົວມັນໄຫຼໄປທາງອື່ນຢູ່. ເຮົາມີຜ້າບັດຮອງ. ເດ້ ໃກ້ໄດ້ໄດ. ເບິ່ງໄດ້ ຢ່າໄປໃກ້ໄດ້ ມັນນັ້ນໄດ້. ເອົາສ່ວນມາຂຸດຂຶ້ນບາດນີ້ ເອົາຂຸດເຂົ້າມາໃນພີ້ ສ່ວນສະເຂົ້າມາໃນພີ້. ບໍ່ແລ້ວຈັ່ງພາກັນຄ່ອຍຂົນເອົາ. ເອົາ ວ່າຍັງຊິຄາອີກຢູ່ເນາະ. ເຮັດໄປເລີຍ ຖ້າລົດຕົກລົງ ຖ້າລົດຕົກເບຍນີ້ແລ້ວ. ເອົາ ໂອເຄ ດີແຕ່ເຮົາມີຜ້າບັດຮອງເນາະ ມີຜ້າບັດຮອງແລ້ວ. ໂອ້ຍ ຊາຍຫຍັງຢ່າງ 3 ເມັດກ້ອນ ຍັງຄືໃຫ້ໜ້ອຍແທ້ນີ້. ໂອ້ຍເນາະ ອຸກອັງມະໂນນັງເຂົາອີກ ບໍ່ພໍແລ້ວນີ້. ສ້າງເຮືອນນ້ອງອອນມາບັກຫຼາຍໆໜຶ່ງ ຢ່າງລະສາມ ອັນນີ້ລົດ ຫຼືວ່າຊາຍມັນລົງຫັ້ນບໍ່ເນາະ. ມັນປົນກັບເທົ່ານັ້ນເນາະ. ໂອ້ ໄປຊະ ໂອເຄ ນ້ອງປອບ ໄປພຸ້ນກໍໄດ້ ໄປປູນພຸ້ນລະ ໄປພຸ້ນໝ່ອງເກົ່າອີກ ດຽວຈັ່ງຄ່ອຍຈັດແຈງເອົາ ໄປ. ເອົາລະພີ່ນ້ອງ ບໍ່ພໍຈັ່ງໃດກໍຈັ່ງວ່າກັນ. ນີ້ກໍສຸດແລ້ວ ນີ້ກໍແບບ ເກືອບຊົ່ວໂມງປາຍ. ເອົາ ເນາະ ເອົາລະ ບັດນັ້ນລະ ຈັ່ງພາກັນຄ່ອຍຂົນເອົາເດີນ້ອງເດີ. ມັນເຮັດແນວໃດພີ່ນ້ອງເອີຍ ຕາມສະພາບຟ້າຝົນອາກາດຫັ້ນແຫຼະ. ໂອເຄເນາະ ມີແຕ່ວ່າ ອັນໃດພີ່ນ້ອງເອີຍ ປູນ 30 ກະສອບ ປູນແດງ ສອບລະ 110,000 ກີບ ແມ່ນບໍ່ວະ? ຢູ່ນີ້ແຫຼະພີ່ນ້ອງ ພາສາຫວຽດເອີ້ນມັນລະ ແສນສາມ ແສນສິບ ແລ້ວກະທັງແຮ່ຊາຍເນາະ ລວມໝົດເລີຍກະ 6,300,000 ກີບ. ໂດຍ. ເອົາເກັບໄວ້ກ່ອນ ບໍ່ເວົ້າຖິ້ມເດີ ຕັ້ງເທື່ອອ້າຍອັນນັ້ນເກັບໄວ້ກ່ອນເດີ ຕັ້ງເທື່ອທີມງານເຂົ້າມາອັນນີ້. ຫັ້ນລະ ມີແຕ່ວ່າອັນ ດຽວຊິໂອນໃຫ້ເຈ້ພຸ້ນກໍໄດ້ດອກ. ໂອເຄ ມີບ່ອນແອບຢູ່. ໂອເຄ ເອົາ ມີແຕ່ວ່າຫັ້ນລະ ອັນ ຝາກຂອບມຸກຂອບໃຈທາງອ້າຍລອງເດີ. ໂດຍ. ເອົາ ຍາກລຳບາກແດ່ຈັກໜ້ອຍພີ່ນ້ອງເອີຍເນາະ. ໂດຍ ກະຂໍຂອບບຸນຂອບຄຸນທາງອ້າຍລອງ ຂໍໃຫ້ໄປໃສມາໃສເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍພະເຈົ້າອວຍພອນເດີ. ໂອເຄ ເອົາລະເນາະ ເອົາຊະ ເອົາບິນມາອັນເລັກກໍໄດ້ ບໍ່ທັນແລ້ວ ລືມໄປເນາະ. ໂດຍ ໄປ ບັດນີ້ເນາະ ດຽວຈັ່ງວ່າຈັ່ງຄຸຍ ພາກັນຄ່ອຍຈັດແຈງເອົາເນາະ. ໂດຍ. ໄປພີ່ນ້ອງເອີຍເນາະ ລຳລາກັນບາດນີ້ເນາະ. ໂອ້ຍ ດຸເດືອດຂະໜາດເລີຍພີ່ນ້ອງເອີຍ. ດີແຕ່ວ່າມີຜ້າບັດຮອງເນາະ ມັນບໍ່ພໍໄດ້ໄລ່ ມັນບໍ່ເຫ່ຍພີ່ນ້ອງເອີຍ. ໄປເນາະ ລຳລາກ່ອນເດີພີ່ນ້ອງເດີເນາະ ດຽວຈັ່ງມາຕິດຕາມນຳກັນໃໝ່ອີກເນາະພີ່ນ້ອງເນາະ.